ຊິ້ງຢ່າງໃຫຍ່. ເອົ້າ ບໍ່ໄດ້ພ້າວນ້ອງ. ໂອ້ ອັນນີ້ໄດ້ຜ້າຜູກແຂນ ມັນຍ່າງມາເດັ່ງໆ ບາດນີ້. ເນາະ. ເປັນຈັ່ງໃດ ເປັນຈັ່ງໃດ? ເອົ້າ ກໍຫຼົງ ບໍ່ຈື່ທາງເນາະ. ຈັກທາງ. ຂ້ອຍກໍເຄີຍຫຼົງຜູ້ດຽວເຂົ້າໄປນັ້ນແຫຼະ. ຫຼົງຄົນລະທີ່ບໍ່? ມັນບໍ່ຈື່ເດ້ ມັນໄປຕັ້ງແຕ່ນັ້ນແຫຼະ. ນ້ອງບັດໄຊໄປກັບບ່າວນິວເກືອບຮອດປີແລ້ວຈັກ ແຕ່ເຮັດຢູທູບແລກໆ ເນາະ. ແມ່ນລະ. ໄປບໍ່ຈື່ ບັດນີ້ມັນ ເພິ່ນເຮັດໄປທາງໃໝ່ເບິດພີ່ນ້ອງ. ແມ່ນ. ທາງມັນບໍ່ຄືເກົ່າຫັ້ນນະ. ເພິ່ນກະບວກເພິ່ນເມື່ອຍແດ່ ເປັນໄຂ້ແຕ່ວານ ມື້ຄືນບໍ່ໄດ້. ມີຄົນພາມາ ບໍ່ ເປັນໄຂ້ຄືນນີ້ ແຕ່ວ່າບັດນີ້ເຂົ້າໄປພຸ້ນ ອອກມາແຕ່ປ່າແລ້ວເມື່ອຍແດ່ ຍ່າງໄກເຕີບໄດ໋. ຫຼັບ ເລີຍ ຮອດຊົ່ວໂມງ. ໜັກຢູ່ແລ້ວ ໜັກຢູ່. ເຕີບໜຶ່ງຢູ່. 2 ເມັດກັບໂອລາລິດ ອັນນັ້ນເອົາໂອລາລິດຕື່ມໄດ້ເດີ. ຂຶ້ນຫຼາຍຢ່າງບໍ່ໄດ້ເມຍບໍ່ຈັກ. ຄື ເອົ້າເນາະ ເສັ້ນເລືອດມັນຂຶ້ນຫຼາຍເດ້. ເລື່ອງໄດ້ບໍ່ໄດ້ ຄືເກົ່າ. ຖ້າຈະລອງຢູ່ນີ້ ເພາະວ່າຕອນນີ້ຂໍມັນຕັດເປັນ ເມື່ອຍ ເຂົ້າໃຈ ເຂົ້າໃຈ. ຢາກເມືອນະ ຈັ່ງລຸກມານີ້ຫະ. ເພາະມັນຈຳເປັນເນາະ. ລົດໄດ້ສາມຄັນ ເກງໃຈຫຼາຍກໍບໍ່ໄດ້. ໄປພີ່ນ້ອງເອີຍ ທາງນ້ອງໆເພິ່ນກຳລັງຊິໄປເນາະພີ່ນ້ອງເນາະ ໄປຢ້ຽມບາບີ້ກ່ອນພີ່ນ້ອງເອີຍ. ໄປໆ ນຳໜ້າ ນຳໜ້າ ດຽວຊິ ໄປໆ ພີ່ນ້ອງເອີຍ ໄປ ເປີດໃຫ້ແມ່ຕານະ. ໄປບາບີ້ກ່ອນພີ່ນ້ອງເອີຍເນາະ ໄປຢ້ຽມບາບີ້ ຮອດໂຮງໝໍແລ້ວ. ມີແຕ່ຄົນປ່ວຍຄົນເປັນພີ່ນ້ອງເອີຍ ເມື່ອຍນຳເນາະ ຫ້າມບໍ່ໄດ້ ຄວາມເຈັບຄວາມເປັນພີ່ນ້ອງເອີຍ. ໄປນຳກັນນີ້ແຫຼະພີ່ນ້ອງເອີຍ. ໄມ້ກໍຫຼາຍໆ. ໂອ້ ຂີ່ລົດຈັກມາພຸ້ນພີ່ນ້ອງເອີຍ. ໄປ ຕໍ່ ພີ່ນ້ອງເອີຍ ເອົາໄມ້ເຂົ້າໝວກກັນນັອກລະ. ອັນນີ້ສາວເບວພີ່ນ້ອງເອີຍເນາະ ໂອ້ ຊິ້ງຢ່າງໃຫຍ່. ຕໍ່ ບໍ່ໄດ້ພ້າວນ້ອງໂບວ່າ ເປັນຫ່ວງບາບີ້ເດ້ ຂະຫຼົນຢູ່ ຕັ້ງແຕ່ຮູ້ຂ່າວເນາະພີ່ນ້ອງເນາະ ກະພາກັນຂະຫຼົນຢູ່ພີ່ນ້ອງເອີຍເນາະ ຢ້ານເດ້ ເປັນຫ່ວງ ເວົ້າງ່າຍກະໄດ້ເນາະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ກະເດີນທາງໄປພຸ້ນແຫຼະ ໂຮງໝໍລາວຫວຽດເດີພີ່ນ້ອງເດີເນາະ ໄປເບິ່ງນຳກັນ. ດຽວຖ້າສາວເບວກ່ອນ ຢ້ານເພິ່ນຢ້ານເດ້ ຂີ່ຜູ້ດຽວທາງຫຼັງພີ່ນ້ອງເອີຍ ກໍເລີຍນຳໜ້າໃຫ້. ນຳກົ້ນໃຫ້ພີ່ນ້ອງເອີຍ. ຊິຮອດແລ້ວແຫຼະ ອັນນັ້ນກໍໄດ້. ເມື່ອຍເນາະພີ່ນ້ອງເນາະ ມີແຕ່ຄົນເຈັບຄົນເປັນນະ ເມື່ອຍນຳ ເມື່ອຍນຳພີ່ນ້ອງເອີຍ ທີມງານກໍໄດ້. ຍາກເດ້ ວ່າເລື່ອງເຈັບເລື່ອງເປັນນີ້ກໍໄດ້ເນາະ. ເດ້ ຮອດແລ້ວພີ່ນ້ອງເອີຍ ຮອດແລ້ວ. ຊຶບ ຊຶບ. ຮອດແລ້ວພີ່ນ້ອງເອີຍ ຕຽມຜ້າຜູກແຂນມາຂ້າງແນ່ແລ້ວ. ໄປເອົາປ້າຍ ເອົາປີ້ແດ່. ນີ້ບໍ່? ອ້າວ ລົງລົດເອງບໍ່ຕ້ອງໄປ. ທີ່ດຽວກັນເລີຍ. ລົງລົດແລ້ວພີ່ນ້ອງເອີຍ. ເປັນຫ່ວງບອບບີ້. ໂອ້ຍ ບໍ່ໄດ້ຟ້າວປານໃດ ຂີ່ມາບໍ່. ໂອ້ຍ ພີ່ນ້ອງເນາະ ສະບາຍດີເດີ. ໃຊ້ອັນເບົາລີໄດ້ຊະ. ຍັງອ່ານທ້ອງເນາະ. ດຽວພີ່ນ້ອງຍັງອອກມາໄດ້ແຄ່ຫຍັງກ່ອນ. ໂທລະສັບໂຕນີ້ຢູ່. ພີ່ນ້ອງເອີຍ ຮຽບຮ້ອຍ. ເມື່ອຍຫຼົງປ່າຈັກອັນນີ້ນະ. ໂອ້ ຍ່າງປ່າຊົ່ວໂມງໜຶ່ງ. ເປັນໃດຄືຫຼົງປ່າ? ເປັນແນວໃດ? ເປັນແນວໃດ? ເອົ້າ ກໍຫຼົງ ບໍ່ຈື່ທາງເນາະ. ຈັກທາງເດ້. ຂ້ອຍກໍເຄີຍຫຼົງຜູ້ດຽວເຂົ້າໄປນັ້ນແຫຼະ. ຫຼົງຄົນລະທີ່ບໍ່? ມັນບໍ່ຈື່ເດ້ ມັນໄປຕັ້ງແຕ່ນັ້ນແຫຼະ. ນ້ອງບັດໄຊໄປກັບເບົານິວເກືອບຮອດປີແລ້ວຈັກ ແຕ່ເຮັດຢູທູບແລກໆເນາະ. ແມ່ນລະ. ໄປບໍ່ຈື່ ບັດນີ້ມັນ ເພິ່ນເຮັດໄປທາງໃໝ່ເບິດພີ່ນ້ອງ. ແມ່ນ. ທາງມັນບໍ່ຄືເກົ່າຫັ້ນນະ. ເພິ່ນກະບວກເພິ່ນເມື່ອຍແດ່ ເປັນໄຂ້ແຕ່ວານມື້ກີ້ນີ້ ເປັນຈັ່ງໃດ? ມີຄົນພາມາ ບໍ່ ເປັນໄຂ້ຄືນີ້ ແຕ່ວ່າບັດນີ້ເຂົ້າໄປພຸ້ນ ອອກມາແຕ່ປ່າແລ້ວເມື່ອຍແດ່ ຍ່າງໄກເຕີບໄດ໋. ຫຼັກໜຶ່ງແມ່ນບໍ່? ຊົ່ວໂມງໜຶ່ງ. ໂອ້ ຫຼັກໜຶ່ງຈັກຊິນ້ຳຂຶ້ນ. ຄະແນນຫຼົງປ່າກວ່າຫຼັກໜຶ່ງ. ໂອ້ ຫຼົງແບບມັນຕື່ນເນາະ ເຮົາຍ່າງໄປພຸ້ນໄປພີ້ ມັນຢ້ານດົນແດ່. ຫຼົງຕື່ນນຳແດ່ແຫຼະ. ເຈັບຫົວແຮງ ເຈັບຫົວ ຂີ້ງ່ວງບໍ່? ຈັງວ່າຈະໄຂ້ ຈະໄຂ້ໃຈຢູ່ບໍ່ຈັກ. ໂອ້ຍ ຮູ້ອັນຕັ້ງແຕ່ຫຍັງເກາະ ບາວີມັນໄຂ້ ອັນເອົາລົດອອກມານັ່ງຖ້າແລ້ວ. ແມ່ນບໍ່? ເອີ. ຢ້ານເປີດເຈົ້າໄຂ້ເດີ. ນັ່ງຜູ້ດຽວອີກເນາະນິວ. ສູ້ໆນະທີ່ລັກ. ມາບອກສູ້ໆແມ່ ບໍ່ໄດ້ໄດ້ແນ່. ໃສ່ຢາກ່ອນ. ນີ້ເຈລາວມາ ເຈນ້ອຍມາແລ້ວ. ເຈນ້ອຍ. ຈະມີຄົນໂທບອກບໍ່? ບໍ່ ລະໂທ. ຖືຝ້າຍມາ ຖືຝ້າຍມາໃຫ້ອີກ. ໂອ້ ແມ່ບອກເລີຍ ບໍ່ເຄີຍລາລາວ. ເຄີຍກົກສະບາຍດີຢູ່. ເຄີຍກົກນີ້ບໍ່ມີເປັນຫຍັງ. ແຂງແຮງຢູ່ເນາະ ແຂງແກ ່ງ. ເຫັນເປັນງອກແງກ. ບໍ່ ບໍ່ ເຂົາວ່າຫົວລ້ານລື່ນຄູ ເຂົາບໍ່ເປັນຫຍັງຈັກເທື່ອ. ໄປຕ້ອງແຈ້ງມາກະບໍ່ເປັນຫຍັງເຊີຍ ໝູ່ຂາຍແຊວໆ. ຕົວເອງສຸຂະພາບດີກວ່າໝູ່. ນັ້ນ ເອົາປາເອົາແພມາແລ້ວຄົນເຈ. ໃຫ້ເປັນຂາຍຜ້າຂາຍແພ. ຫຼົງຄົນລະທີ່ບໍ່ ຫຼືແນວໃດ? ໄປນຳກັນນັ້ນແຫຼະ. ນີ້ແຫຼະ ໄປນຳກັນ ບໍ່ແມ່ນຫຼົງກັນ. ຢ້ານວ່າຫຼົງກັນຄົນລະທີ່ຄົນລະແດນ. ຫຼົງປ່າ ບໍ່ແມ່ນຫຼົງກັນ. ມາແລ້ວພຸ້ນເຈນ້ອຍ. ສະບາຍດີ. ໄດ້ລູກຊາຍເປັນໄຂ້ເລີຍນີ້. ບັກຂີ້ດື້ເຈົ້າເປັນໄຂ້ແລ້ວ. ຖືກດ່ານະມື້ເຊົ້ານີ້. ແມ່ນເນາະ. ເບິ່ງເປັນໄຂ້ຍັງຖືກດ່າໄປຈັກ. ເຈັບກະເພາະ ກະເພາະວ່າຊັ້ນ. ຄິດວ່າໄຂ້ໃຈໄດ໋. ບໍ່ ອົກຫັກແຕ່ໄຂ້. ເຫັນແລ້ວລູກໄຂ້ນະ. ຫຼານ ນ້ອງ ເດ້ນີ້. ໂອ້ ສ່ຳລາວເປັນແມ່ແລ້ວນ້ອຍນະ. ເປັນປາຍເດ້ ເຄື່ອງບໍ່ມາໃຫ້ນ້ອງ. ມາບໍ່ດີເຈັບມາຍາກລາວ. ໂອ້ຍ ບໍ່ແມ່ນຊິໄຂ້ນຳກັນບໍ່ນີ້ກະ. ເປັນຈັ່ງໃດເຮີ້ຍ ເປັນຈັ່ງໃດລູກຊາຍ? ໄຂ້ໂພນ ໜັກຢູ່ແລ້ວ ໜັກຢູ່. ເຕີບໜຶ່ງຢູ່. ສອງເມັດກັບໂອລາລິດ ຂະໜາດເອົາໂອລາລິດຕື່ມໄດ້ເດີ. ເມື່ອຍນຳເນາະ ໃຜກໍເຈັບແຕ່ເປັນ. ປະໃຫ້ເດີໝໍ. ຕັ້ງຂອງໝໍໂລດລາວເຮັດພຸ້ນ. ໂບໄປຈັບເບິ່ງດູ ຈັບຫົວຈັບຫຍັງເບິ່ງດູບໍ່? ໝໍວ່າ ເພິ່ນວ່າໝໍເປັນຈັ່ງໃດ? ບອກແລ້ວບໍ່? ຍັງ ຍັງ ກວດເລືອດຢູ່ຕິບໍ່? ຍັງກວດເລືອດ ກວດແລ້ວມັນອອກ ເດີ. ໂດຍ ເປັນຈັ່ງໃດ? ເຈັບບໍ່? ເຈັບຫົວຢ່າງດຽວນີ້. ຈັກວ່າຄິດຫຼາຍໄປຈັກ ຄິດຫຼາຍຢ້ານບໍ່ໄດ້ເມຍໄປຈັກ. ເອົ້າເນາະ ເສັ້ນເລືອດມັນຄິດຫຼາຍເດ້. ເລືອດໄດ້ບໍ່ໄດ້ມາເປຍໄດ້ຊ້ຳ. ກິນເຂົ້າໄດ້ຢູ່. ບໍ່ນອນໄດ້ຢູ່. ເຮົາບໍ່ນອນ ເຮົາບໍ່ນອນ ບໍ່ນອນກໍເບິ່ງອາການກ່ອນ. ຢ້ານໂຮງໝໍເວີຍ. ໂອ້ຍ ຖ້າເຂົ້າໄປເບິ່ງໂລດໃນຄລິບ ຂ້ອຍກໍສັກຢາ. ລຶກແຮງເລີຍມັນເດ. ຂ້ອຍກໍຖ່າຍຈີ້ເຊີຍເລີຍ. ໃຫ້ເຂົາແຜ່ນຕິດຫົວໃຫ້ບໍ່? ແຕ່ວ່າເປັນເຈັບອີ່ຫຼີຢູ່. ແມ່ນ. ມີແຕ່ໃສ່ຢານະ ແກ້ປວດ ອົດເອົາ ດຽວຢາມັນອອກລິດ ມັນກໍເລີ່ມໄຄຂຶ້ນເລີຍ. ພີ່ນ້ອງ ເອີຍ ໄຂ້ເລືອດອອກ ໃສ່ຢາແລ້ວຈຶ່ງມີແຮງ. ໂຈະກ່ອນຈັກໜ້ອຍເດີພີ່ນ້ອງເດີ. ດຽວລໍການຟັງອາການນຳກັນກ່ອນເນາະພີ່ນ້ອງເນາະ. ບໍ່ໄດ້ຄັນບໍ່ ບໍ່ລົງນະ? ບໍ່ໄດ້ຄັນບໍ່? ເອົ້າ ເຮີ້ຍ ໂອ້ ວ່ານີ້ ໄດ້ໄພ້ຜູກແຂນ ມັນຍ່າງມາເດັ່ງໆ ບາດນີ້ ເນາະ. ເອີ ເຮີ້ຍ ເຈັບອີ່ຫຼີຄັບ ແຂນເຮົາ. ພິລຶກແທ້ເຮີ້ຍ ໄດ້ພ້າຍແລ້ວຍ່າງມາເດັ່ງໆ ບາດນີ້. ໂອ້ ໃຫ້ເນາະ. ໂອ້ ຊ່າງເຮັດແທ້. ນີ້ເຈັບຫົວ ແຕ່ວ່າຕອນນີ້ໄຄ ໄຄແລ້ວ. ເອົ້າ ໄຄແນ່ເລີຍເຮີ້ຍ ພິລຶກແທ້ ພ້າຍໂຕນີ້. ເອົາໄປຜູກໃຫ້ຕຸ້ຍແນ່ແຫຼະ. ຜູກໃຫ້ຂ້ອຍນີ້ ໂອ້ຍ ຕຸ້ຍເລີຍເວີຍ. ບໍ່ໄດ້ ໄດ້ລົງເຈົ້າຫຼາຍ 20 ປາຍໂລເລີຍ ລົງນະ. ກະເພາະ ກະເພາະ ກະເພາະ. ຊິເອົາໄປໃສ່ສູດລູກຢູ່ໃນຫ້ອງນັ້ນນະ. ສອງຫູພີ່ນ້ອງເອີຍ ສອງຫູສອງປາກ. ໄປເລີຍ ຂ້ອຍ ຂ້ອຍໄອເປັນທິດ ບອກເລີຍ ເຈັບ ກິນຢາລະ ກິນຢາເລີຍບໍ່ດີເທື່ອ ໝໍສູດມາໃຫ້ກິນກ້ວຍນີ້. ແມ່ນ ຂ້ອຍກິນກັບເກືອ ຈ້ຳເກືອ ຫຍັງກິນໂລດ ກ່ຽວກິນໂລດ. ເປັນຊາເລີຍ ເປັນປາ ຄືເກົ່າ. ຖ້າຈະລອງຢູ່ນີ້ ເພາະວ່າເຂົາມີຂອງມັນຕ້ອງໄປໂຮງໝໍ ເມື່ອຍເດ້ ນອນໂຮງໝໍ ຄືກັນຫັ້ນແຫຼະ ຖ້າເຈັບ ທຳໄດ້ເລື່ອງໆນີ້ ເຮົາຄືກັນ ເຈົ້າຫາໄດ້ບໍ່? ບໍ່ໄປກໍດີ ບໍ່ໄປ ບໍ່ ກໍຍັງວ່າຢູ່. ສັກຢາ ຢ້ານ ຢ້ານເຂັມເນາະ. ແຄ່ ກັບປາກເລີຍ ບໍ່ແມ່ນກັນເລີຍ ກົ້ມທຳມະດາ ໂອເຄ. ບໍ່ ບໍ່ສ່ຳໃດສ່ຳໜຶ່ງນີ້ບໍ່ຍອມໄປ. ໂອເຄ ອ້າປາກແນ່ ໂອເຄ. ຈົນບໍ່ໄດ້ນອນເລີຍ. ໂອເຄ ສອງປາກ ສອງດັງ ສອງຄໍ ພີ່ນ້ອງ. ຢາສີດ ໃສ່ໝົດແລ້ວ ເກົ່ານີ້. ຍ່າງໄດ້ແລ້ວບາດນີ້ ເອີ ໄປແລ້ວ ໄປເດັ່ງໆ ບາດນີ້. ໂດຍ ໂຕເຮົາໄມ່ໄດ້ໃຊ້ນະໂຕ ຜູກແລ້ວນີ້ກວ່າມາ ເນາະ. ແຕ່ຍັງຢາກຕຸ້ຍບໍ່? ຢາກຕຸ້ຍເດ້. ເຮືອນຍັງຢູ່. ຜູກໃຫ້ແດ່ເດີ. ບໍ່ໄດ້ ມັນຜ່ານແລ້ວເດ້. ອັນຂ້າມຂັ້ນເລີຍ ນ້ອງໄປເອົາຢູ່ວັດໄດ້ບໍ່? ເອີ ດັງເລີຍເດ້ຫັ້ນເນາະ ດັງເລີຍເດ້ຫັ້ນນະ. ບໍ່ໄດ້ເດ້ນະ. ເປີກໍກິນ ຄືວ່າ ໄດ້ຢູ່ ບໍ່ ກວດມາກໍໄປເຂົ້າຫ້ອງນ້ຳ. ເອີ ໂດຍ ບໍ່ ລາວໄປກວດຕິ ລາວໄປກວດເລືອດຕິ ເບິ່ງໄປຫາລາວກ່ອນ. ເຂົ້າຫ້ອງນ້ຳ ເຂົ້າຫ້ອງນ້ຳ ບໍ່ ແມ່ນບໍ່? ເຂົ້າຫ້ອງນ້ຳ. ເຈົ້າຫຼາຍ ໂງ່ເຕີບໜຶ່ງຢູ່. ໂດຍ ບໍ່ຮູ້ວ່າຊິກິນຢາຫຍັງເລີຍ. ມື້ເຊົ້ານີ້ນ້ຳພັດເວາະ ເກືອບຕາຍ. ຄຸມອາຫານຕົວເອງນະ ເປັນບອກແລ້ວ. ອາຫານເສດ. ມັນກິນນົມງົວບໍ່ໄດ້ບັດນີ້. ກິນແລ້ວມັນຮາກອອກໂລດນະ. ກົດໄຫຼຍ້ອນເດ້. ກິນນົມໝີ່ຖົ່ວເຫຼືອງກໍໄດ້ຢູ່. ຕ້ອງບັງຄັບເລີຍໃຫ້ກິນຢູ່. ເປັນຕາຊອຍເດ້ ໄດ້ຢູ່. ໂດຍ ໄດ້ຢູ່ ຕາຊອຍໄດ້ຢູ່ ເປັນຕາຊອຍ. ບໍ່ໃຫ້ນ້ຳໜັກຫຼຸດຫຼາຍເດ້. ກິນຊີ້ນ ກິນຜັກ ກິນໄຂ່. ຊີ້ນກໍກິນໄດ້ເດ້ ຊີ້ນໄກ່ກັບຊີ້ນປາ. ໄຂ່ເດ້? ໄຂ່ບໍ່ໄດ້ສູ່ກິນປານໃດ. ຕ້ອງບັງຄັບຕົວເອງໃຫ້ກິນເລີຍ. ແຕ່ກິນໄຂ່ແດງມັກອອກຄືນ. ບໍ່ກິນໄຂ່ແດງ ກິນໄຂ່ຂາວກໍໄດ້ ແຕ່ແບບເຮົາໃຫ້ອາຫານບໍ່ໃຫ້ຫຼຸດຫັ້ນນະ. ບໍ່ໃຫ້ຂາດ. ຊິພະຍາຍາມຢູ່. ຕ້ອງແບບເນາະ ບໍ່ລີເນາະ ສຸຂະພາບຫັ້ນແຫຼະ. ເຕີບໜຶ່ງຢູ່ ເຮົາວ່າເຮົາບໍ່ມີແຮງຢູ່. ແບກກະເປົາເຄື່ອງກໍບໍ່ໄດ້ວະ. ອັນຕະລາຍຢູ່. ໜັກລົງຫຼາຍ. ເຄີຍມານີ້ເທື່ອໜຶ່ງ ມາຖາມເຂົາ ເຂົາກໍວ່າອັນນ້ຳໜັກລົງເກີນເຮົາຫັ້ນນະ. ມີຜົນຫຼາຍເດ້. ໂດຍ. ແນວແຫຼະ ຕຸ້ຍ ຕຸ້ຍເດ້. ຕຸ້ຍນີ້ກໍມີຜົນຄືກັນແບບນີ້ນະ ບໍ່ໄດ້ແບບນີ້ຮະ ລົງ. ເຈົ້າຈະຕຸ້ຍໄປໄດ້ຊັ້ນນະ. ຊ່ຳນີ້ພໍດີຢູ່ນີ້. ແນ່ ບໍ່ ຊ່ຳນີ້ ເອີ ກະຄັກຢ່າງໜຶ່ງ ລົງປ່າກະປະ ເພື່ອຊິລົງໄດ້ຊ່ຳເຮົານີ້ກະເຕີບໜຶ່ງ. ເອີ ໃສ່ເຮີ້ຍ ມາພີ້ ມາພີ້ ເຕີຍ ອອກ. ພໍໄຫຼໆແລ້ວເນາະ. ໄດ້ຢູ່ບໍ່ ໄດ້ຢູ່ບໍ່? ເອົາເລີຍ ໃສ່ບີໄງໜ້າມານີ້. ເຂົ້າໃຈ ເຂົ້າໃຈຢູ່. ຢາກເມືອນະ ຈັ່ງລຸກມານີ້ຫະ. ເພາະມັນຈຳເປັນເນາະ. ລົດໄດ້ສາວຂາຍຊະ. ເກງໃຈຫຼາຍກໍບໍ່ໄດ້ເລີຍ ແນວມັນຈຳເປັນເລີຍ. ເມືອແຫຼະ. ພະຍາດບໍ່ໄດ້ຖາມຫາຕົວນີ້ນະ ມັນມາເອງ. ນອນຢູ່ພີ້ຈ້າ ຈັກຄືນ ຈັກ ມັນເຈັບກ່ອນໜ້ານີ້ແລ້ວບໍ່ ຫຼືວ່າບາດດຽວເລີຍ? ເຈັບຕອນເພນແລ້ວ ແລ້ວກິນຢາ ແຕ່ມັນກະໄຄແດ່ໜ້ອຍໜຶ່ງ ກະເລີຍຕອນແລງມັນເຈັບແຮງ. ແຕ່ວ່າຕອນນີ້ເຊົາແລ້ວ. ກະດີຂຶ້ນແລ້ວ ເຫື່ອອອກ. ກີ້ນີ້ໜາວເດ້ ໜາວຕົງ ໄຂ້ຂຶ້ນເນາະ. ແມ່ນບໍ່ມາຢ້ຽມພີ່ຈັກ. ເພິ່ນວ່າ ໄດ້ອີ່ຫຼີ ຕົນຂີ້ຄ້ານເວົ້າ ແມ່ນລະ ຕົນຂີ້ຄ້ານປາກຫັ້ນແຫຼະ. ແມ່ນລະ ແຕ່ກີ້ຄົນມັກປາກຕິ. ໄປນອນພັກໄປ. ໄປ ໄປນອນ ນອນນີ້ແລ້ວ ບໍ່ຕ້ອງເມືອດອກ. ເອີ ບໍ່ເບິດກໍບໍ່ໄດ້ໃຫ້ເມືອ. ໄປ ໄປ. ໄດ້ລູກພີ່ ລູກຊາຍເປັນແຫຼະ. ເອີ ກະແມ່ນ ກະເປັນຫ່ວງເພິ່ນຢູ່ໃດ໋ ເຂົ້າລິວໆມາທີ່ນີ້ກະ ວ່າຢູ່ ໄດ້ຍິນສຽງລົດກະຟ້າ ແມ່ນ ວ່າຄລິບຂັບກັບຕັດອີ່ຫຍັງບໍ່ທັນໄດ້ນັ້ນຊ້ຳ ບໍ່ທັນໄດ້ສົມບູນ ຟ້າວມານີ້. ແມ່ນ ເດັດ ສອງລູກຊາຍ ສອງຄູ່ຄົນເຮົາ. ປະໄຊກໍຫິວເຂົ້າ ເພາະປະໄຊໄດ້ກິນນີ້ນະ. ບໍ່ ມາເລີຍພາກິນເຂົ້າ ອັນນັ້ນເນາະ ກິນສົ້ມແລ້ວກໍອອກໄປເລີຍ. ກໍຖືກຢູ່ ຍັງບໍ່ກິນເຂົ້າເຄິ່ງໆ ຍັງບໍ່ກິນເຂົ້າຢູ່ ເບິ່ງຄັກລະ ຫິວເດ້. ກິນໄວ້ຖ້າຢູ່ເຈົ້າ. ເອີ ເຮັດແລ້ວລະ ຕຽມແລ້ວ ຊິໄປກິນຢູ່ດອກ. ນີ້ ບໍ່ແນ່ໆ ກິນໂລດ ກິນໃຫ້ມັນອ້ວນເພິ່ນວ່າເດ້. ເອົາ ຈົ່ມຈະອ້ວນເດ້ ຄືຄົນໃຫ້ອ້ວນເລີຍ. ເນາະ ກິນເຂົ້ານະ ກິນແຊບເຮົານະ ແຕ່ກິນບໍ່ໄດ້ຫຼາຍ ແຕ່ມັນບໍ່ຢູ່ທ້ອງເນາະ. ໄອ້ ຄືອ້າຍເອງກະມີແຕ່ຢູ່ໂພດອ້າຍ. ຄືແບບມື້ນີ້ກໍເພີ່ມລະດັບຂຶ້ນມາ ຈານໜຶ່ງກໍໝົດຢູ່ດຽວນີ້. ຄ່ອຍໆ ສ່ຽນລົງ ສ່ຽນລົງ ແມ່ນ ສ່ຽນລົງ. ໄປກິນເຂົ້າມາພີ່ຈັກສອງຄົນນີ້? ອໍ ໄປອາບນ້ຳມານະ ແລ້ວຊາດ ແລ່ນເລີຍ. ຫຍັງ? ໂອ້ ສວຍໂອກາດ. ໄຟກະດັບ ໄຟກະດັບບາດນີ້ພີ່ນ້ອງເອີຍ. ໃຈແລ້ວ ໃຈພິເສດ ຕິດໃຈພິເສດບໍ່ບາດນີ້? ຕິດໃຈຕາ ມັນແຮງບໍ່? ຕິດໃຈຕາມັນ. ເອີ ມັນຫັກຊື່ໆໄດ້ນະ ມັນບໍ່ຫັກແຮງແຈ້ງ. ຕິດໃຈຕາມັນ. ເປັນນຳມາ ເຈົ້າເຫັນບໍ່ເຫຼັກຂ້ອຍເອົາໄວ້ໃຫ້? ເອີ ເຫັນຢູ່ ແຕ່ວ່າຍັງບໍ່ໄດ້ເບິ່ງ. ເຈົ້າກິນແລ້ວເຂົ້າ? ຍັງ. ບໍ່ຫິວຍັງບໍ່? ເອີ ກັບມາກິນເຂົ້າ ກັບມາກິນກ່ອນ ເພິ່ນເຮັດໃຫ້ບັກຫຼາຫິວເຂົ້າ. ພາກິນເປັນຕຸ້ຍເດ້. ບໍ່ໄດ້ ແບບຊວນກິນຕອນມາ ບໍ່ເປັນຫຍັງ. ເອີ ກິນກັບເຕີຍສອງຄົນໄປຈັກວ່າ ໄປແມ? ເອົາ ຄະແນນເຕີຍກໍກິນ ກິນກັບເຕີຍກໍແຮງກິນແຫຼະແຕ່ແລກ. ນັ້ນແຫຼະ ອັນນັ້ນແຫຼະ. ໃຫ້ຄືດາວຝົນຕົກ ມີແນວແຫຼະ ຢ້ານນ້ຳຖ້ວມໄປຈັກ. ໄປຊັອດໄປຫຍັງມາຈັກ. ເດີ ໄປໆ ພີ່ນ້ອງເອີຍ ຢູ່ດີມີແຮງເດີພີ່ນ້ອງເດີ. ພໍ້ກັນໃໝ່ຢູ່ເຮືອນຢູ່ຊານພຸ້ນແຫຼະພີ່ນ້ອງເອີຍ. ໄປພາໄປກວດ ຢ້ານໃດ ຢ້ານໃດ. ໂອ້ຍ ຫຼອນຊ້ຳ.